ແທງໃສ່ໃສ? ແທງເອິກ ຢາຊາຫຼືເປົ່າ? ເອີ ຢາຊາຫຼືເປົ່າລາວ? ຮູ້ແຕ່ວ່າມັນເຈັບ ເຈັບ ຮູ້ແຕ່ວ່າເຈັບ. ຢູ່ໃສລະຕຸ່ມມັນນະ ເຂົາຕິດອັນນັ້ນເຂົາໄວ້ໃສ່ ໃຊ່ລະ ແມ່ເຂົາໄມ່ໄດ້ຕິດອັນອີເລັກນັ້ນໃຫ້ເຮົາເນາະ. ໂອເຄ ເພາະວ່າແກໄມ່ໄດ້ດົມຢາເນາະ. ເອີ ບໍ່ໄດ້ດົມຢາ ຄືວາງຢາສະຫຼົບ. ໃສ່ອັນນັ້ນຈັກສາມສີ່ຮອບເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດພີ່ນ້ອງ. ມື້ນີ້ສາວກຶ້ມກະພາມາຫາສາວບົວເນາະ ພໍດີເພິ່ນມາ ໄປຫາເພິ່ນຢູ່ຕຶກນະ ເພິ່ນມາພີ້ເນາະ ເພິ່ນມາເຂົ້າຫ້ອງປາດ. ທີ່ຈິງໝໍນັດວ່າ 5 ໂມງ ເພິ່ນພັດມາກ່ອນ ສາວກຶ້ມກໍເລີຍຕາມມາຕາມຫຼັງພີ່ນ້ອງ. ມາຮອດໜ້າຫ້ອງຊັ້ນ 4 ເຫັນແຕ່ຜົວເພິ່ນນັ່ງຖ້າຢູ່ ດຽວກະຊິມາທັກທາຍຖາມໄຖ່ອາການສາວບົວນຳຜົວເພິ່ນວ່າເປັນແນວໃດເນາະພີ່ນ້ອງເນາະ. ເອີ ສະບາຍດີ. ໂດຍ ສະບາຍດີ. ອອກກໍໄດ້ແມັດນະ. ເປັນໃດ ນອນຫຼັບຢູ່ບໍ່ຄືນນີ້? ກະປຸກການລຸກກະບໍ່ໄດ້ນັ້ນປານໃດ ແມ່ໝໍເຂົາກໍໃສ່ຢາ ແຕ່ວ່າມັນຂາດເກືອແຮ່ບໍ່ອີ່ຫຍັງ ເຂົາແບບເອົາຢາໃຫ້ກິນຕະຫຼອດ. ແລ້ວເຂົາເຊັກຮ່າງກາຍເຮົາ ແບບເຊັກຕະຫຼອດໄດ້ຫັ້ນນະ. ເບິດຄືນເລີຍບໍ່ຄືນ? ແມ່ນ. ມາວານນີ້ເພິ່ນຊັກປະຫວັດໄດ້ເຄິ່ງຊົ່ວໂມງເນາະ. ໂດຍ. ຖາມວ່າເປັນຫຍັງ ເຮັດຫຍັງ ເຄີຍມານີ້ບໍ່ ຖາມເບິດເດ້ພີ່ນ້ອງ ເປັນຫຍັງ ແຕ່ຕອນເລີ່ມແລກ ຈຶ່ງໄດ້ເປັນແບບນີ້ແບບນີ້ ເພິ່ນຖາມເບິດພະຍາບານ. ຜູ້ຕອບກໍຈົນບໍ່ຈື່ພຸ້ນແຫຼະວ່າເປັນຫຍັງພີ່ນ້ອງ ມັນຖາມຫຼາຍຢ່າງໂພດ ຖາມຕັ້ງແຕ່ເລື່ອງພໍ່ແມ່ ໃຜພາເປັນພາຫຍັງເນາະ. ອັນເພິ່ນເຂົ້າຫ້ອງດົນເຕີບແລ້ວບໍ່? ຮະ? ເພິ່ນເຂົ້າຫ້ອງຜ່າຕັດດົນເຕີບແລ້ວ. ນີ້ເຂົ້າປະມານ 10 ກວ່ານາທີນະ. ພະຍາບານບໍ່ພາມາ? ໂດຍ ພະຍາບານພາມາ. ເພາະວ່າໝໍນັດຊ່ຳນີ້ເນາະ ແຕ່ວ່າລາວກໍບໍ່ໄດ້ຈົ່ມເມື່ອຍຈົ່ມຫຍັງບໍ່? ກໍບໍ່ໄດ້ເມື່ອຍປານໃດ ກໍຈົ່ມແຕ່ຢາກກິນເຂົ້າຫັ້ນແຫຼະ. ເຂົາບໍ່ໃຫ້ກິນເຂົ້າ ໃຫ້ງົດເຂົ້າ ງົດອາຫານ. ໂດຍ ເຂົາໃຫ້ງົດເຂົ້າ. ເພາະວ່າມາວານນີ້ນາງກໍຈົ່ມເຈັບ ເຈັບສັນຫຼັງ ເຈັບໂຄງ ເຈັບຫຍັງ ເອີ ເຈັບເບິດແຫຼະ ນ້ຳຖ້ວມປອດແດ່. ເອີ້ນວ່ານ້ຳນີ້ເຮົາວ່າມັນດູດອອກກ່ອນບໍ່ ຈຶ່ງແທງເສັ້ນ ເພາະວ່າເມືອເຮືອນຢ້ານວ່າມັນຢູ່ຍາກ. ບໍ່ກ່ຽວ ດູດບໍ່ໄດ້ດອກ ຊິໄດ້ຟອກແຫຼະ ດູດເຮັດຫຍັງ? ແຕ່ວ່າດູດອອກກ່ອນຈະຟອກເລີຍ. ຈັກແລ້ວ ຂ້ອຍກໍບໍ່ຈັກນຳໝໍເພິ່ນ ໝໍເພິ່ນບອກກໍວ່າເຮົາເອົາຕາມໝໍແລ້ວ ເຮົາກໍໄປລື່ນໝໍບໍ່ໄດ້ດອກ. ແບບວ່າທ້ອງມັນຢາກໃຫຍ່ນະ ຕ້ອງດູດ ເຮົາຄິດວ່າຈະດູດນ້ຳກ່ອນ ແລ້ວຈັ່ງອັນແທງເສັ້ນນະ. ບໍ່ກ່ຽວ ເພາະວ່າເວລາເມຍເຈົ້າກັບໄປຟອກໄຕມັນກໍຊິ ເຈົ້າບໍ່ໄດ້ຍິນນະໝໍບອກວ່ານີ້ຫະ ພໍຟອກໄຕແລ້ວມັນກໍຊິອອກເອງ ມັນນ້ຳ ມັນກໍຊິໂຍບ ທ້ອງມັນກໍຊິໂຍບ. ຢູ່ພີ້ບໍ່ໄດ້ຟອກບໍ່? ບໍ່ ແທງເສັ້ນຊື່ໆບໍ່? ເປີດເສັ້ນຟອກໄຕລະລະ ແລ້ວກັບໄປຟອກຢູ່ເມືອງລາວ ເຂົ້າໃຈແລ້ວ. ຄືວ່າແລ້ວມາພີ້ສັນຍານໂທລະສັບກໍບໍ່ມີ. ເອີ ສາລາ ເພິ່ນເຮັດວຽກແຊັດຫຼິ້ນນຳເພິ່ນ ມື້ນີ້ເພິ່ນກໍບໍ່ໄດ້ຕອບເລີຍ. ເຊົ້ານີ້ຂ້ອຍກໍໄປໂບດ ໄປໂບດແລ້ວພໍດີຂ້ອຍກໍມາຮອດຫວ່າງບ່າຍໂມງນີ້ ນັ່ງເຊົາເມື່ອຍກັບພີ່ຈີນ່າ ວ່າອັນ ຄິດວ່າ 5 ໂມງຊິເຂົ້າມາແດ່ ເພິ່ນວ່າ 5 ໂມງເນາະ ຜ່າຕັດເນາະ ເພິ່ນມາກ່ອນເດ້ ເພິ່ນອັນວ່າງພໍດີເລີຍ ເພິ່ນກໍເລີຍເອົາມາກ່ອນເນາະ ຄຸນໝໍເນາະ. ໂດຍ. ບໍ່ໄດ້ນອນຢູ່ບໍ່ບົວຄືນນີ້? ກໍນອນຢູ່ເລັກນ້ອຍນະ ກໍໄດ້ນອນຢູ່ ໄຄກວ່າຢູ່ບ້ານຢູ່. ກິນເຂົ້າແລ້ວເຈົ້ານະ? ກິນ. ລົງໄປຊື້ຢູ່ລຸ່ມບໍ່? ໂດຍ. ເປັນຈັ່ງໃດນາງບົວ ບໍ່ໄດ້ຍິນເງົາເຕົ້າຕຸ່ນບໍ່? ໂອ້ຍ ນັ່ງບີບແທງເຊັດນ້ຳເຊັດໃນໃຫ້ເພິ່ນຢູ່ຕະຫຼອດ. ແລ້ວເພິ່ນຮ້ອນໄປຫຍັງ ເຊັດນ້ຳແບບເປັນໄຂ້ນະ ແບບໝໍເພິ່ນກໍເຊັກແບບອາການມີໄຂ້ຕະຫຼອດ. ແລ້ວກໍອາການໄອເພິ່ນກໍເຊັກແບບຢ້ານວ່າຕິດໄຂ້ຫວັດໃຫຍ່ນີ້ນະ. ແບບຕິດ ເພິ່ນແຕດເບິ່ງຕິດຢູ່ບໍ່? ຈັກ ເພິ່ນຍັງບໍ່ໄດ້ບອກເລີຍ ບໍ່ຮູ້ວ່າຕິດຫຼືບໍ່ຕິດ. ເພິ່ນໃຫ້ກິນເຂົ້າກັບຫຍັງຢູ່ນີ້ ສາວບົວນະ? ກໍກິນເຂົ້າຕົ້ມເຂົ້າຫຍັງແບບແພດເພິ່ນເຮັດໃຫ້ກິນນັ້ນແຫຼະ. ອາຫານອ່ອນໆບໍ່? ໂດຍ ແບບກໍອາຫານນັ້ນກໍແຊບຢູ່ ຂ້ານ້ອຍກໍກິນຢູ່. ຂ້ານ້ອຍກໍກິນນຳຢູ່ ແຕ່ກໍແຊບຢູ່ ອາຫານເພິ່ນເຮັດ. ມີຄົນລາວຢູ່ໃກ້ຕຽງກັນເນາະ ເອີ ໄດ້ໝູ່ແລ້ວວ່າຕົວະ. ໂດຍ ເມືອກໍບໍ່ໄດ້ຫ່ວງປານໃດວ່າ ຄັນມີຫຍັງກໍໂທຫາເດີ. ອ້າວ ວ່າເມືອພັກຜ່ອນກ່ອນ ເມືອກໍບໍ່ໄດ້ພັກຜ່ອນ ເຮັດວຽກ ຂ້ອຍກໍເຮັດວຽກຕອບລູກຄ້າຢູ່ເບິດມື້ເບິດເວັນ ບໍ່ພໍຊິໄດ້ພັກດອກ. ເພາະວ່າກ່ອນທີ່ສາວກຶ້ມຊິມາ ສາວກຶ້ມກໍຄາວຽກເນາະພີ່ນ້ອງ ສັ່ງເຄື່ອງເຂົ້າມາເລີຍ 100 ແກັດກໍປະບໍ່ໄດ້ ໃຫ້ຮັບປາກເອື້ອຍສາລາ ກໍຈຳເປັນຕ້ອງໄດ້ມາຫັ້ນນະ. ແລ້ວກໍອີ່ຕົນທາງນີ້ແດ່ ແລ້ວກໍແຕ່ຫັ້ນບໍ່ມີເງິນເອື້ອຍສາລານີ້ກໍມາບໍ່ໄດ້ແຫຼະພີ່ນ້ອງເອີຍ. ຈັກຊິເບິດຫຼາຍປານໃດນີ້ ບັດອອກແຕ່ໂຮງໝໍຈັ່ງຊິສະຫຼຸບເພິ່ນຟັງ. ແຕ່ວ່າ ຕອນນີ້ມັດຈຳໄປແລ້ວກັບຄ່າໂຮງບານ ກັບຄ່າມັດຈຳໄປຊື່ນະ 30,000 ຍັງບໍ່ໄດ້ສະຫຼຸບຄ່າອອກແຕ່ໂຮງໝໍພີ່ນ້ອງເອີຍ. ກະຈັ່ງໃດກະ ຄັນບໍ່ມີເອື້ອຍສາລາກະ ເຮົາກະຄືຊິວ່າບໍ່ເກີນ 2 ທິດດອກ ເບິ່ງອາການ ສາເຫັນອັນສາວສາດອກ ກໍມານີ້ ອັນນີ້ຄືກັນເລີຍນີ້ ນາງອັນນີ້ກະໜັກຢູ່ເດ້ ເພາະວ່າລອບກ່ອນກະແໜ້ນແຕ່ໜ້າເອິກ ລອບນີ້ກະເຈັບນັ້ນເຈັບນີ້ ຄືບໍ່ຮູ້ວ່າເປັນຫຍັງດອກ. ມັນປ່ຽນແປງຕະຫຼອດເວລານະ ພະຍາດ ແບບມັນ ອາການມັນກະແບບ ມັນກະໜັກໜາຫັ້ນແຫຼ້ວ ແນວບໍ່ໄດ້ ເຂົາໃຫ້ຟອກໄຕ ຂ້ອຍບໍ່ໄດ້ຟອກເດ້ ກະວ່າຈຳເປັນເນາະ ແບບວ່າທີແລກຂ້ອຍກະຖາມເຈົ້າວ່າເປັນແນວໃດ ວ່າເພິ່ນວ່າ ຄັນເພິ່ນເບິດເງິນຟອກວ່າຊິວ່າແນວໃດ ວ່າເບິດກະເບິດແລ້ວແມ່ນບໍ່? ໂດຍ ເບິດກະເບິດແລ້ວ ເຮົາເຮັດຫຍັງບໍ່ໄດ້ເນາະ ເຮັດຫຍັງບໍ່ໄດ້ແລ້ວ ເພິ່ນຊ່ອຍສ່ຳນີ້ກະດີແລ້ວ ບຸນແລ້ວ ໂດຍ ບຸນຫຼາຍແລ້ວ ໂດຍ ສ່ຳຊ່ອຍສ່ຳນີ້ກະເນາະ ເພາະວ່າເຮົາກະ ທີແລກກະແທບວ່າຊິວ່າບໍ່ໄດ້ຟອກພຸ້ນແຫຼະ ເພາະວ່າລາວກະບໍ່ມີເງິນ ແລ້ວກະວ່າເອົາ ພາໄປທ່ຽວໄປຫຼິ້ນໄປກິນໄປເຫັນນຳໝ່ອງທີ່ວ່າບໍ່ເຄີຍເຫັນ ແລ້ວເພື່ອວ່າເວລາລາວອັນນັ້ນ ແລ້ວກະຈັ່ງ ມັນກະຊິບໍ່ກິນແໜງ ຄືຊ່ອຍສ່ຳຊ່ອຍໄດ້ລາວວ່າ ຕອນນະ ຕອນຊ່ວງທີ່ເຮົາໄປປາກເຊນະ. ໂດຍ. ຕອນນັ້ນກະຫາກອອກແຕ່ໂຮງໝໍເນາະ. ໂດຍ. ບັດນີ້ຄັນເມືອຟອກໄຕແລ້ວຕ້ອງໄດ້ຄະລຳເດ້ ຫ້າມເລີຍກິນເຄັມກິນຫຍັງນີ້ຄະລຳ ແຕະບໍ່ໄດ້ເລີຍເດ້ ເວລາຟອກໄຕ. ດຽວເຂົາຊິແນະນຳດອກ ຂ້ອຍຈອງແລ້ວ ວັນອັງຄານນະເພິ່ນຊິລົງຊື່ໄວ້ ແລ້ວວັນພຸດເຮົາໄດ້ມາຟອກຢູ່ສະຫວັນອີກລອບໜຶ່ງ. ຢູ່ສະຫວັນບໍ່? ບໍ່ໄດ້ມາຟອກວັນຈັນເດ້ ຟອກວັນພຸດ ກະນັດກັບເພິ່ນແລ້ວວ່າວັນພຸດຊິໄດ້ມາຟອກ. ຄວາມຮູ້ສຶກເປັນໃດ ຖາມແດ່ ດີໃຈຢູ່ບໍ່? ຟັງດູ ເອື້ອຍສາລາຟັງດູ ລາວເບິ່ງຄລິບຢູ່ເດ້ນີ້ ເຖົ້າເລື່ອງເວົ້າດີໆ ເຈົ້າ. ຄວາມຮູ້ສຶກກະແບບດີໃຈແດ່ ກະແບບ ແຕ່ເຮົາກະມັນບໍ່ມີເງິນ ແລ້ວກະຢາກ ເວລາມີໂອກາດເນາະ ກະຢາກລອງເບິ່ງ ຄືແມ່ສາລາເພິ່ນວ່າແຫຼະ ແລ້ວເຮົາກະສຸດຄວາມສາມາດແລ້ວທີ່ຜ່ານມາ ມັນບໍ່ມີທາງເລືອກແລ້ວເດ້ ເຈົ້າກະ ບໍ່ມີທາງເລືອກ ຄືເວົ້າແລ້ວ ເຮົາກະບໍ່ຈັກທາງເຮັດທາງທຳ ແລ້ວຊ່ອຍອີ່ຫຍັງບໍ່ໄດ້ ກະໃນມື້ມີແມ່ສາລາເພິ່ນໃຫ້ໂອກາດເນາະ ເຮົາກະຢາກລອງຫັ້ນນະ ບາງທີມັນກະອາດຊິເຊົາກະມີ ເພາະວ່າເຮົາກະບໍ່ຮູ້ເນາະ ວ່າຊິເປັນຈັ່ງໃດທີ່ຜ່ານໄປຂ້າງໜ້າເຮົາກະບໍ່ຮູ້ ເພາະວ່າຈຸດທີ່ເຮົາເຄີຍຢືນທີ່ຜ່ານມາຈາກທາງຫຼັງພຸ້ນກະ ມັນກະທຳໃຫ້ຄວາມຮູ້ສຶກຂອງເຮົາແບບ ມັນບໍ່ເຊົາ ບໍ່ຄອງເຊົາວ່າຊັ້ນຊະ ແບບອາການຂອງເຮົາມັນກະໜັກຂຶ້ນໄປເລື້ອຍໆນະ ແບບມີອາການປ່ຽນແປງໄປຕະຫຼອດຫັ້ນນະ. ເວລານ້ຳຂຶ້ນເຕັມທ້ອງແລ້ວມັນກະ ຢູ່ຍາກ ອາການມັນກະຢູ່ຍາກ ແລ້ວກະມັນກະປ່ຽນແປງໄປຕະຫຼອດ ອາການຂອງພະຍາດມັນຂຶ້ນນະ ມັນກະປ່ຽນແປງໄປຕະຫຼອດ ບໍ່ຄືເກົ່າເນາະ ບໍ່ຄືເກົ່າ. ແຕ່ກ່ອນມັນຮູ້ສຶກແບບແໜ້ນທ້ອງ ດູດນ້ຳອອກແລ້ວກະແລ້ວ ບັດມາລຸ້ນນີ້ມັນບັດຈະອອກເຈັບໆນຳຊີ້ໂຄງກະດູກ. ມັນກະໜັກໄປຕະຫຼອດເນາະ ເປັນຈັ່ງເປັນນັ້ນ ຈົນເປັນນີ້ເນາະ ແຕ່ວ່າມັນບໍ່ຢູ່ຄືເກົ່ານະ ພະຍາດມັນ ອາການມັນປ່ຽນແປງໄປຕະຫຼອດ. ຕາມທີ່ຂ້ານ້ອຍໄດ້ເບິ່ງເພິ່ນນີ້ ໄດ້ຢູ່ໄດ້ສັງເກດອາການຂອງເພິ່ນທີ່ຢູ່ໃນຄູ່ມື້ຫັ້ນແຫຼະນະ. ເວລາເພິ່ນບໍ່ສຳບາຍ ເວລາທ້ອງໃຫຍ່ທ້ອງຫຍັງຂຶ້ນມານະ ຂ້ານ້ອຍກໍສັງເກດວ່າອາການຂອງພະຍາດນີ້ມັນແບບມັນບໍ່ຄືເກົ່າ ມັນປ່ຽນແປງໄປຕະຫຼອດນະ. ແຕ່ຖ້າເຮົາບໍ່ຟອກນີ້ກະ ຂ້າງໜ້າເຮົາກະ ຫຼືວ່າມັນຊິໜັກກວ່າເກົ່າ ຫຼືວ່າຈັ່ງໃດເຮົາກະບໍ່ຮູ້ນະ ແບບວ່າຖ້າມີແມ່ສາລາມາໃຫ້ຟອກແບບນີ້ ຂ້ານ້ອຍກະຍິນດີ ແລ້ວກະຢາກລອງຫັ້ນນະ ຕາມທີ່ແມ່ສາລາເພິ່ນຍື່ນຂໍ້ສະເໜີໃຫ້. ຂອບຄຸນເພິ່ນຫຼາຍໆເນາະ ທີ່ເພິ່ນກະໄດ້ມາຊ່ອຍ ແລ້ວກະໃຫ້ມາລອງຟອກເບິ່ງໄຕນີ້ກະຢາກຮູ້ແດ່ກະແມ່ນຫັ້ນນະ ແບບບາງທີເຮົາກະອາດຈະມີຄວາມຫວັງແດ່ໃນການທີ່ຟອກໄຕ ບາງທີຄືອັນຊາວກຶມເພິ່ນວ່າແຫຼະ ອາຍຸກະຍັງນ້ອຍແດ່ ບາງທີເຮົາຟອກໄປ ບາງທີມັນກະອາດຊິຫາຍກະມີຫັ້ນນະ. ເຮົາກະມີຄວາມຫວັງເນາະ ເຮົາກະມີຄວາມຫວັງໃນການທີ່ວ່າ ອາຍຸເພິ່ນຍັງນ້ອຍ ຄືເພິ່ນວ່າ ເຈົ້າໄດ້ຖ້າຊິຖ່າຍໃຫ້ເບິ່ງເວລາເພິ່ນອອກມາແລ້ວເນາະພີ່ນ້ອງ ເພິ່ນບອກວ່າຈັກນາທີເຂົ້າໄປນີ້ແລ້ວນີ້ ເພິ່ນບໍ່ໄດ້ບອກບໍ່? ເພິ່ນບໍ່ໄດ້ບອກວ່າມີ ເພິ່ນບອກໃຫ້ນັ່ງຖ້າຢູ່ຂ້າງນອກ. ເພິ່ນວາງຢາສະຫຼົບບໍ່ເນາະ? ບໍ່ຮູ້ເລີຍ. ຂອບຄຸນແມ່ສາລານີ້ ເອົາ ຈັ່ງໃດຝາກຂອບບຸນຂອບຄຸນແມ່ສາລາຫຼາຍໆເດີ ທີ່ມາຊ່ອຍເຫຼືອ ແລະ ທຸກສິ່ງທຸກຢ່າງທີ່ແມ່ສາລາ ທີ່ເພິ່ນແບບໃຫ້ກຳລັງແຮງໃຈ ແລະ ພີ່ນ້ອງ FC ທຸກຄົນເນາະ ທີ່ເປັນກຳລັງແຮງໃຈໃຫ້ນ້ອງບົວ ແລ້ວກະແມ່ສາລາເພິ່ນກະເປັນຫ່ວງເປັນໃຍ ກໍຂອບຄຸນແມ່ສາລາທີ່ເປັນຫ່ວງເປັນໃຍ ກໍຂໍໃຫ້ແມ່ສາລາອາຍຸໝັ້ນຂວັນຍືນ ຂໍໃຫ້ເພິ່ນບໍ່ໃຫ້ມີໂລກໄພໄຂ້ເຈັບເນາະ ໃຫ້ເພິ່ນມີສຸຂະພາບແຂງແຮງ ແລ້ວກໍໃຫ້ລ່ຳໃຫ້ລວຍ ໜ້າທີ່ການງານ ເພິ່ນທຳງານກິດຈະການອັນໃດກໍຂໍໃຫ້ເພິ່ນປະສົບຄວາມສຳເລັດທຸກສິ່ງທຸກຢ່າງເນາະ. ແມ່ສາລາເພິ່ນປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ດັ່ງໃຈທີ່ເພິ່ນປາດຖະໜານະ. ກໍຂອບຄຸນແມ່ສາລາເນາະ ທີ່ເພິ່ນໄດ້ມາເບິ່ງແຍງ ແລະ ຊ່ວຍເຫຼືອ ເປັນຫ່ວງເປັນໃຍຄອບຄົວຂອງຂ້ານ້ອຍເນາະ. ກໍຂໍໃຫ້ແມ່ສາລາຢູ່ດີມີແຮງ ສາທຸ. ຈັກໜ້ອຍສາວບົວອອກມາເນາະພີ່ນ້ອງ ຊິໄດ້ຖ່າຍຄລິບໃຫ້ພີ່ນ້ອງເຫັນເພິ່ນ. ວານນີ້ກໍບໍ່ໄດ້ຖ່າຍ ເພາະວ່າລາວຄືຊົງເມື່ອຍ ກໍເລີຍບໍ່ຢາກສໍ ບໍ່ຢາກຖ່າຍ ເພາະສຽງເພິ່ນກໍບໍ່ມີເນາະ. ໂດຍ. ແຕ່ວ່າເບິ່ງກ່ອນ ອອກມາ ມາໃສ່ໃຫ້ກິນເຂົ້າບໍ່ ຫຼືວ່າຈັ່ງໃດ. ເວົ້າເພິ່ນວ່າວານນີ້ຄືວ່າຕິດຕາມອາການອີກມື້ນີ້ ແລ້ວກໍຄ່ຳມື້ອື່ນເພິ່ນຊິໃຫ້ເມືອເດ້ເນາະ. ເອີ ຈັ່ງວ່າເນາະ ເພິ່ນຊິໃຫ້ເມືອບໍ່ມື້ນີ້? ມື້ອື່ນ. ມື້ອື່ນບໍ່? ເພິ່ນວ່າວານນີ້ນອນຕິດຕາມອາການເດ້. ມື້ອື່ນເຊົ້າເນາະ. ເຈົ້າກໍເຈົ້ານາຍ ບັດເມຍເຈົ້າອອກແລ້ວ ເມຍເຈົ້າມີເຫື່ອມີແຮງ ເຈົ້າກໍໄປຫາຊື້ຢູ່ຊື້ກິນ ໄປຫາຊື້ຂອງກິນຢູ່ບາງອັນຂ້າງໂຮງໝໍ ຂ້ອຍພາເຈົ້າໄປຫັ້ນເດ້ ເຊເວັ່ນ ກິນໃສ່ນ້ຳຫັ້ນແຫຼະ. ອັນໄປຫາຊື້ປີ້ງຊີ້ນ ຊື້ຫຍັງ ມີຕຳແຈ່ວຕຳຫຍັງກໍມີ ບັກຈະໄປຊື້ລະໜຶ່ງຜັກໜຶ່ງຫຍັງ ກິນມັນມີແຮງຫັ້ນ. ຄົນເຝົ້າກໍກິນໃຫ້ມັນມີແຮງ ແລ້ວຄົນມາເຝົ້າຄົນເຈັບ ໄປກິນອັນອາຫານຄົນເຈັບນີ້ພໍແຮງແລ້ວຫວາ ມັນບໍ່ມີເຫື່ອມີແຮງກໍມັນນີ້. ໄປຊື້ໂລດ ມັນມີຕຳແຈ່ວແມງດອກແມງດານີ້ຫັ້ນ ຂ້າງຕຶກຫັ້ນ ປີ້ງປູປີ້ງປາ ບຸດດອກ 50 ບາດກໍປານໃດຊິກິນດອກ. ບັດອອກມາແຕ່ຫ້ອງຜ່າ ມັນມີເຫື່ອມີແຮງເຈົ້າກໍໄປ. ຂ້ອຍກັບເຈົ້ານາຍ ຂ້ອຍກໍຊິໄປຢ້ຽມພີ່ນ້ອງຂ້ອຍ ເຂົາກໍມາຄອດລູກຢູ່ນີ້ຄືກັນເດ້ ຊັ້ນຢູ່ຫວ່າງອັນຕຶກສີ່ ຕຶກຄອດລູກ. ຄົນລາວເພິ່ນມາຄອດລູກຄືກັນ ພີ່ນ້ອງກັນນີ້ແຫຼະ. ຕອນຊິໄປຢ້ຽມເພິ່ນຢູ່ຈັກໜ່ອຍ ບັດຢ້ຽມນາງບົວແລ້ວກ່ອນ ຈັ່ງຊິໄປຢ້ຽມມາ. ຖ້າຕິດຕາມລໍນາງບົວອອກມາ ພີ່ນ້ອງນຳກັນ. ເຈາະຄໍ ເຈັບບໍ່? ເຂົາເຈົ້າວາງຢາສະຫຼົບບໍ່? ຮະ? ບໍ່ໄດ້ວາງ. ເອີ ສະຕິຍາຊາເນາະ. ຂໍໃສ່ນີ້ໄວ້ກ່ອນ. ແກງຂຽວຫວານ. ເຮັດຫຍັງເກາະ? ແທງໃສ່ໃສ? ແທງເອິກ. ຢາຊາຫຼືເປົ່າ? ເອີ ຢາຊາຫຼືເປົ່າລາວ? ໂອ້ຍ ແຕ່ວ່າມັນເຈັບ. ເຈັບ. ຮູ້ແຕ່ວ່າເຈັບ. ຢູ່ໃສລະຕຸ່ມມັນນະ ເຂົາຕິດອັນນັ້ນເຂົາໄວ້ໃສ? ໃສລະ? ແມ່ ເຂົາໄມ່ໄດ້ຕິດອັນອີເລັກນັ້ນໃຫ້ເຮົາເນາະ. ໂອເຄ. ເພາະວ່າແກໄມ່ໄດ້ດົມຢາເນາະ. ເອີ ບໍ່ໄດ້ດົມຢາ ຄືໄດ້ວາງຢາສະຫຼົບ. ໃສ່ອັນນີ້ຈັກສາມສີ່ຮອບເນາະ. ບໍ່ໄດ້ວາງຢາສະຫຼົບບໍ່ບົວ? ໃສ່ຢາຊາ. ເຈັບ ເຈັບແຮງບໍ່? ຄືເຂັມແທງເຮົາ. ເຈັບແຕ່ຕອນເຂັມແທງ. ດົນບໍ່ເພິ່ນເຂົ້າໄປເຈາະເຂົ້າໄປ? ມັນຢຽດແຂນ. ກໍບໍ່ດົນປານໃດ. ໝໍຍ່າງເຂົ້າໄປແປັບດຽວໜຶ່ງເນາະເຮີ້ຍ. ຕອນເພິ່ນເອົາຜ້າປິດຫົວ ຫາຍໃຈບໍ່ອອກ ຫາຍໃຈບໍ່ອອກ ເພິ່ນຍັງມີຊີວິດຢູ່ ປິດໝົດເລີຍເດ້ຜ້າ. ເອີ ເພິ່ນປິດໜ້າໄວ້ ເພິ່ນ ປິດໝົດ. ເອີ ເພິ່ນປິດໜ້າບໍ່ໃຫ້ເຫັນ. ປິດໄວ້ແລ້ວ ມື້ນີ້ເພິ່ນໄປລ້າງວັນນີ້ ລ້າງຜ້າ ປິດໜ້ານະ ບໍ່ເຫັນຫຍັງເລີຍ. ເຈົ້າຮ້ອງບໍ່? ຫາຍໃຈບໍ່ອອກເລີຍ ອ້າປາກອ້າບໍ່ໄດ້ບັດນີ້ ແມ່ນ. ຄຸນໝໍເພິ່ນວ່າຂໍຄິວວັນຈັນບໍ່ໄດ້ບໍ່ ຢູ່ສະຫວັນ ບໍ່ໄດ້ ຄຸນໝໍເຂົາບໍ່ໄດ້ເຮັດວ່າ ມີແຕ່ກັບເມືອວັນພຸດ ເຮົາຈັ່ງເຂົ້າມາສະຫວັນມາຟອກໃໝ່ ເພາະວ່າລົງທະບຽນໄວ້ແລ້ວ ຈົດຊື່ໄວ້ຮຽບຮ້ອຍຢູ່ສະຫວັນ. ຢູ່ໂຮງໝໍນີ້ກໍບໍ່ມີຄິວເພິ່ນວ່າ ມັນຄົນຫຼາຍ. ເອົາ ກິນ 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 ກິນແມ ປ້ອນມັນແດ່. ເພິ່ນໃສ່ອັນວັດຄວາມດັນ. ບໍ່ ກິນໄດ້ຢູ່ ກິນໂລດນີ້. ຂ້ອຍຕັກ ເອົາໂປດ ຖອກໃສ່ຊາມແດ່ ອັນນັ້ນ ເລື່ອງກັບເຂົ້າ ເຂົ້າຖອກໃສ່ມັນ ຂ້ອຍຕັກກິນນະ. ມັນກໍຕັກປ້ອນມັນເລີຍ ມັນຫິວເດ້ ມັນເມື່ອຍເດ້. ໂອ້ຍ ເຮົາຕັກບໍ່ໄດ້ເດ້ ຫຼາຍ. ມັນກໍຄ່ອຍຕັກແຫຼະ. ເອົາຕັກກ່ອນ ເອົາປ້ອນຫຼາຍເທື່ອບໍ່ຜ່ານ. ມັນຫຼົ່ນບ່ວງ. ກໍຄ່ອຍຕັກເອົາເທື່ອລະເຄິ່ງບ່ວງ. ກູແລ່ນມາຕາມຫຼັງອີບົວວ່າ ອີບົວໄປໃສແລ້ວ ມາ ທ່ານໝໍໄປແລ້ວວ່າ ພະຍາບານໄປແລ້ວວ່າ. ມັນກໍຕັກໜ້ອຍໜຶ່ງ ເອົານ້ຳໃສ່ກ່ອນ ເອົາໂຕນີ້ ໂຕນີ້ ເອົາໂຕບໍ່ເຜັດນີ້ ນີ້ ນີ້ ເອົາຂົ້ວໝູນີ້ນະນີ້. ເອີ ເຕົ້າຫູ້ນີ້ ເອົາເຕົ້າຫູ້ຕັກໃສ່. ເອີ ຖ່າຍເອື້ອຍສາລາເບິ່ງ ເອື້ອຍສາລາເບິ່ງ ເຫັນນາງບົວເປັນຈັ່ງໃດ ໄດ້ເຈາະເລືອດແລ້ວ ສົ່ງຄລິບໃຫ້ເພິ່ນເບິ່ງມາແລງ. ເອື້ອຍສາລາເອີຍ ກໍໃຫ້ມັນກິນກ່ອນແຫຼະເນາະ ອັນນີ້ກະເນາະ ບັດຫຍ້ຳກໍຊິຕັກໃສ່ ຕັກໃສ່. ແຕ່ດຽວຫົວ ລຸ້ນຖ້າເປັນເຄິ່ງຊົ່ວໂມງນະ. ອອກມາແລ້ວ ຂ່າວດີເອີ ຂ່າວດີ ແທ້ມັນເຈາະ ແທ້ມັນໃສ່ເຂົ້າໄປຮຽບຮ້ອຍແລ້ວເດ້. ເຕົ້າໝໍຊິນັດມາຕັດໄໝອີກຮອບໜຶ່ງ ໝໍວ່າ. ພິ່ນຕັດອັນນັ້ນອັນນີ້ ແມ່ນ. ໝໍວ່າຄັນໄດ້ຟອກອັນກໍຍຸບໄດ້ທ້ອງ. ດີແລ້ວເຈົ້າມາຮັກສາທັນ ບໍ່ຊັ້ນເຈົ້າຮັກສາບໍ່ທັນ ຈະປາດົນເປັນໄປຊີ້ແຫຼະ. ຄັນໄຂຫຼັງເຮົາບໍ່ທຳງານນະ. ກິນຫຍັງນີ້ບໍ່? ແຕ່ເຮົາບໍ່ເມື່ອຍບໍ່ຫຍັງຕິ? ຮະ? ໄອ ໄອ ເຮົາແຕ່ໄອຊື່ ໄອຄືເກົ່າ. ບໍ່ກິນຫຼາຍກໍຢ້ານ ຢ້ານອາຍກິນນີ້ ເອົ້າ ມັນມັນ ຕົວນີ້ມັນມັນ. ແມ່ນເດ້ເນາະ. ກິນຂວມເລີຍເອົາ ມາຊະ. ໃຫ້ມັນກິນເອງມັນຊະ ສະບາຍ. ກິນປາກ ກິນເອງ ກິນເອງເຮີ້ຍ ຢາກກິນໜ້ອຍ ຢາກກິນຫຼາຍ ແຕ່ກໍຕັກກິນເອງເທີ. ມື້ອື່ນໝໍໜ້າຊິກັບບ້ານໄດ້ເລີຍກະພຸ້ນແຫຼະ. ໝໍອີຕົນ ໝໍລາວວ່າ ຈະໃຫ້ຟອກມື້ນີ້ ລາວວ່າອີຕົນຫາຍໃຈບໍ່ໄດ້ແລ້ວ ແຕ່ມັນບໍ່ໄດ້ຄິວຟອກຢູ່ ເຂົາຊິໄປກໍຕ້ອງໄປເອກະຊົນ ບັດມັນກໍຊິແພງຢູ່ ກໍເລີຍອົດເອົາ ອົດເອົາວັນພຸດຊະ ຄຸນໝໍວ່າ ເຂົາອົດໄດ້ໄໝລະ ອົດໄດ້ຢູ່ບໍ່ ໄປຟອກຢູ່ເມືອງລາວບໍ່ ອົດໄດ້ຢູ່ບໍ່ ໄປຟອກຢູ່ເມືອງລາວອະ ວັນພຸດ ອົດໄດ້ບໍ່ວະ? ແລ້ວແຕ່ ແລ້ວແຕ່ຜູ້ພາໄປ ອົດໄດ້ຢູ່ເນາະ. ພາໄປກັບວັນພຸດພຸ້ນແຫຼະ. ໂອເຄ ຂອບຄຸນເອື້ອຍສາລາທີ່ເນາະ ໃຫ້ນາງບົວໄດ້ມາຫາໝໍພີ່ນ້ອງເອີຍ. ຄັນບໍ່ໄດ້ເພິ່ນກໍແລ້ວແຫຼະ ນາງບົວເນາະ ບົວເນາະ. ເອົາໃຫ້ນາງບົວກິນເຂົ້າພີ່ນ້ອງເອີຍ ບໍ່ຢາກລົບກວນເພິ່ນ. ອັນນີ້ຖ່າຍເອື້ອຍສາລາເບິ່ງ ເພາະເພິ່ນດີໃຈເນາະ. ຂອບຄຸນແມ່ສາລາເນາະ ນາງບົວ. ຄືຊິບໍ່ມີແຮງເວົ້າດອກ ບໍ່ໃຫ້ເວົ້າໄປດອກ ລາວສ່ຳນີ້ລາວກໍດີໃຈແລ້ວ ເອື້ອຍສາລາລາວຮູ້ຢູ່ດອກ. ໂອ້ຍ ມາວານນີ້ບໍ່ມີສຽງ. ມື້ນີ້ມີສຽງບໍ່ມື້ນີ້? ກໍເພິ່ນກໍເວົ້າຢູ່ ເວົ້າແດ່ ໄດ້ຍິນສຽງແດ່ໜ້ອຍໜຶ່ງ. ຈັ່ງໃດກໍຂອບຄຸນເອື້ອຍສາລາ ໃຫ້ເອື້ອຍສາລາຢູ່ດີມີແຮງ ສຸຂະພາບແຂງແຮງເນາະ ຄ້າຂາຍລ່ຳລວຍ ລ່ຳລວຍ ແລ້ວກໍປາສະຈາກໂລກໄພໄຂ້ເຈັບ ຄ້າຂາຍງານມື ຂໍໃຫ້ຈະເລີນຮຸ່ງເຮືອງຂຶ້ນໄດ້ເປັນຮ້ອຍຕໍ່ພັນຕໍ່ເດີ ເອື້ອຍສາລາເອີຍ. ເຮັດທຸລະກິດການງານຫຍັງກໍຂໍໃຫ້ແບບໄດ້ກຳໄລຮ້ອຍເທົ່າເນາະ ບໍ່ເລື່ອງເນາະ. ໂດຍ. ເອົາ ຄລິບນີ້ກໍຊິລາໄປກ່ອນເດີນາງບົວ. ສະບາຍດີບົວ. ໂດຍ ສະບາຍດີ.